ປັດຈຸບັນນີ້ນະ ເຮົາເຫັນວ່າປະຊາກອນລາວມັນເພີ່ມຂຶ້ນເນາະ. 5 ປີຜ່ານມາອາດຈະ 5 ລ້ານ 6 ລ້ານ, ປັດຈຸບັນນີ້ 7 ລ້ານກວ່ານະ. 7 ລ້ານ. ແຕ່ວ່າຄູສອນພັດໜ້ອຍລົງ, ອັດຕາການມາຮຽນ ໂດຍສະເພາະສາຂາຄູນີ້ນະ, ຄູສາຂາໃດກໍແລ້ວແຕ່ ພັດໜ້ອຍລົງ. ອາຈານຫົງຄຳມີມຸມມອງຈັ່ງໃດໃນເລື່ອງນີ້ວ່າ ການສຶກສາມັນອາດຈະຖອຍລົງບໍ່ ຫຼືວ່າມີເຮັດແນວໃດເພື່ອໃຫ້ກະຕຸ້ນໃຫ້ນັກສຶກສາລາວນີ້ນະ ຢາກຈະມາຮຽນຄູຫຼາຍຂຶ້ນ ຫຼືວ່າໃຫ້ເຂົາເຈົ້າເຮັດຈັ່ງໃດຈຶ່ງຈະພັດທະນາໂຕນີ້? ເພາະວ່າຖ້າວ່າຄູໜ້ອຍ ສະແດງວ່າການສຶກສາເຮົາມັນອາດຈະຫຼຸດລົງ. ຖືກຕ້ອງ. ໂດຍ ຄືມຸມມອງຂ້າພະເຈົ້າກໍຄື ອັນດັບທຳອິດກໍຄືເວົ້າເຖິງເງິນເດືອນກັບວຽກເຮັດງານທຳ ຫຼັງຈາກນັກສຶກສາຈົບແລ້ວມີວຽກຮອງຮັບຫຼືບໍ່. ໂຕນີ້ກໍຄືທາງຕີ້ ແລະກະບັນດາທ່ານກໍອາດຈະໄດ້ເຫັນເນາະວ່າ ປັດຈຸບັນນີ້ປາກົດການຫຍໍ້ທໍ້ໃນສັງຄົມກໍຄືສື່ອອນລາຍ. ໂດຍສະເພາະທີ່ຄູອາຈານທີ່ເຮົາຮຽນຈົບຄູແລ້ວໄປເປັນອາສາຫຼາຍປີ, ໂຕນີ້ອາດຈະເປັນບັນຫາເນາະ. ອັນນີ້ຊີ້ໃຫ້ເຫັນບັນຫາກ່ອນ ແລ້ວຈຶ່ງ ໂອເຄ ຈະມີມຸມມອງເນາະ. ຄືບຸກຄົນ ຫຼືລຸ້ນອ້າຍລຸ້ນເອື້ອຍ ຫຼືຄູອາຈານທີ່ຈົບຄູເຄມີ ຫຼືຄູຫຍັງຕ່າງໆທີ່ຈົບໄປແລ້ວ ໄປເປັນອາສາ 4-5 ປີ 6 ປີ 7 ປີ 8 ປີ 9 ປີ ແລ້ວກໍລາອອກ ແລ້ວກໍໂພສຢູ່ໃນໂຊຊຽວວ່າ ຈົບແລ້ວອາຊີບນີ້ ແລ້ວກະບອກວ່າຂໍລາອາຊີບນີ້ ບໍ່ເຮັດອາຊີບນີ້ແລ້ວ ແລ້ວກະຍ້ອນເປັນອາສາຫຼາຍປີບໍ່ໄດ້ເງິນເດືອນ ແລ້ວກະເຮັດໃຫ້ຄົນໄວລຸ້ນມັນໃຊ້ໂຊຊຽວ ແລ້ວມັນເຫັນພາບພົດທີ່ເປັນແບບນັ້ນ ແລ້ວກະເລີຍເຮັດໃຫ້ນັກຮຽນບໍ່ຄ່ອຍສົນໃຈຮຽນຄູ ແລະ ປາກົດການຫຍໍ້ທໍ້ໃນສັງຄົມ ຄູປຽບເໝືອນຕົວຕະຫຼົກ. ບັນດາທ່ານເຫັນບໍ່ວ່າ ນັກຮຽນຮຽນບໍ່ໄດ້ຕິຄູ ແຕ່ນັກຮຽນຮຽນເກັ່ງວ່າຍ້ອງວ່າລູກຕົວເອງດີ. ອັນນີ້ກໍເລີຍເຮັດໃຫ້ຜູ້ທີ່ຈະມາຮຽນຄູກະ ສັ່ນຄອນລະ ສັ່ນຄອນ ຫຼືວ່າຜູ້ທີ່ເປັນຄູຢູ່ ຄັນບໍ່ຍຶດໝັ້ນອີ່ຫຼີ ກໍອອກຄືເກົ່າ ກໍອອກໄປເຮັດອາຊີບອື່ນ. ເພາະວ່າຫຍັງ? ຄືບັນດາທ່ານຮູ້ແລ້ວວ່າເງິນເດືອນຄູນ້ອຍເນາະ ແຕ່ຂ້າພະເຈົ້າຍັງເຊື່ອສະເໝີວ່າ ຖ້າຄູເຮົາເຮັດເຖິງທີ່ສຸດ ບໍ່ມີຄຳວ່າອົດຕາຍແລ້ວ. ບາງຄົນມີຄວາມຮັກອາຊີບຄູກໍຈິງ ແຕ່ວ່າສະພາບແວດລ້ອມ ຫຼືວ່າບ່ອນທີ່ເຮົາໄປເຮັດຢູ່ ມັນບີບບັງຄັບໃຫ້ເຮົາຈະຕ້ອງໄດ້ອອກ ຫຼາຍປັດໄຈ. ຫຼາຍປັດໄຈ. ສະນັ້ນຂ້າພະເຈົ້າຈຶ່ງວ່າ ຕໍ່ຈາກນີ້ໄປກໍຄືຢາກຮຽກຮ້ອງທາງຜູ້ໃຫຍ່ໃຈດີ ທາງພາກລັດ ແລະ ເອກະຊົນຈະຕ້ອງຊ່ວຍເຫຼືອກັນໃນການກະຕຸ້ນ ນອກຈາກທີ່ຈະໃຫ້ຄູຂອງເຮົາຫັ້ນນະ ໄດ້ເຮັດວຽກບໍ່ຕ້ອງໜັກຫຼາຍກໍໄດ້ ເຮັດໃຊ້ຄູແບບເຄື່ອງຈັກ ແຕ່ວ່ານ້ຳມັນມັນໜ້ອຍນີ້ນະ ຄ່າຕອບແທນມັນໜ້ອຍ ຄູກໍຢູ່ບໍ່ໄດ້. ສະນັ້ນມັນຕ້ອງບາລານກັນ ຈະຕ້ອງວິເຄາະໃຫ້ໄດ້ວ່າ ຄູອອກຍ້ອນຫຍັງ ຄູເຂົ້າຍ້ອນຫຍັງ.